ໄດ້ມີກອງປະຊຸມປຶກສາຫາລືວຽກງານອົງການພຸດທະສາສະໜາສຳພັນລາວ ແປດແຂວງພາກເໜືອ. ການຈັດກອງປະຊຸມໃນຄັ້ງນີ້ ເພື່ອຮ່ວມກັນສະຫຼຸບສັງລວມ ແລະ ປະເມີນຜົນງານແຕ່ລະດ້ານ ໃນການຈັດຕັ້ງປະຕິບັດພາລະກິດຂອງຄະນະສົງຢູ່ແຕ່ລະແຂວງໃນໄລຍະທີ່ຜ່ານມາ, ໂດຍຖືເອົາຫ້າໜ້າວຽກທີ່ສຳຄັນ ແລະ ຈຳເປັນຂອງສົງຄື ວຽກງານພັດທະນາອົງການປົກຄອງສົງ, ວຽກງານການສຶກສາສົງ, ວຽກງານສາທາລະນຸປະການ ແລະ ປະຊາສົງເຄາະ, ວຽກງານພົວພັນຕ່າງປະເທດ, ວຽກງານເຜີຍແຜ່ສິນທຳ ແລະ ກຳມະຖານ. ທັງຈະໄດ້ມີການປຶກສາຫາລືແລກປ່ຽນບົດຮຽນກັບບັນດາການນຳພາກລັດທີ່ກ່ຽວຂ້ອງ ເພື່ອສະໜັບສະໜູນ ທັງເປັນການຊຸກຍູ້ສົ່ງເສີມດ້ານການພັດທະນາອົງການພຸດທະສາສະໜາສຳພັນລາວ ເພື່ອຄວາມເຫຼື້ອມໃສສັດທາຈາກມະຫາຊົນຢ່າງກວ້າງຂວາງ ໃຫ້ມີຄວາມເຂັ້ມແຂງ ແລະ ໝັ້ນຄົງ, ໂດຍສະເພາະຢູ່ບັນດາເຂດແຂວງພາກເໜືອ ໄດ້ມີການພັດທະນາໄປພ້ອມກັນ. ໂອກາດດຽວກັນ, ພະອາຈານໃຫຍ່ ອ່ອນແກ້ວ ກິດຕິພັດໂທ ໄດ້ສືບຕໍ່ຜ່ານຮ່າງບົດສະຫຼຸບການຈັດຕັ້ງປະຕິບັດວຽກງານອົງການພຸດທະສາສະໜາສຳພັນລາວ ແປດແຂວງພາກເໜືອ ລະຫວ່າງປີ 2023 ຫາ 2025 ແລະ ທິດທາງແຜນການ 6 ເດືອນທ້າຍປີ 2025 ຍົກໃຫ້ເຫັນຜົນງານແຕ່ລະດ້ານທີ່ອົງການພຸດທະສາສະໜາສຳພັນລາວ ແປດແຂວງພາກເໜືອຍາດມາໄດ້. ຜ່ານການເຄື່ອນໄຫວວຽກງານພຸດທະສາສະໜາສຳພັນລາວ ສາມາດຢັ້ງຢືນໄດ້ວ່າ ອົງການພຸດທະສາສະໜາສຳພັນລາວ ແປດແຂວງພາກເໜືອ ໄດ້ມີຄວາມຈົງຮັກພັກດີຕໍ່ພັກລັດ, ຕໍ່ປະເທດຊາດ ແລະ ຕໍ່ພຸດທະສາສະນິກະຊົນຢ່າງແທ້ຈິງ, ຮັກສາໄດ້ບົດບາດໃນການປະຕິບັດຫຼັກທຳຄຳສອນຢ່າງສະເໝີຕົ້ນສະເໝີປາຍ, ມີຄວາມພາກພູມໃຈທີ່ເຫັນວ່າ ວຽກງານອົງການພຸດທະສາສະໜາສຳພັນລາວ ແປດແຂວງພາກເໜືອ ໄດ້ຮັບການພັດທະນາຢ່າງຈະແຈ້ງໂດຍພື້ນຖານ ແລະ ເຮັດໃຫ້ວຽກງານຂອງອົງການພຸດທະສາສະໜາສຳພັນລາວແຕ່ລະແຂວງ ໄດ້ຮັບການຍົກລະດັບດີຂຶ້ນເທື່ອລະກ້າວ.